ສະບາຍດີລູກຄ້າ, ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ ຈະມາຣີວິວໃຫ້ເບິ່ງເດີ. ຈະມີໂຕຕາຕິໂກ້ກັບໂຕເຟດເຕີນະ ໂຕຟັດຕໍ່ນະ. ໂຕນີ້ກ່ອນນະ, ໂຕນີ້ເປັນໂຕຕາຕິໂກ້ ເຄື່ອງເປັນເຄື່ອງໃໝ່ໆເລີຍ ຫາປະກອບແລ້ວ ຍັງບໍ່ໄດ້ຍິນຈັກບາດເລີຍນະ. ມືໜຶ່ງໃໝ່ໆເດີເຄື່ອງນະ. ໂຕນີ້ເປັນໂຕຕາຕິໂກ້ ໂຕອອກໃໝ່ລ່າສຸດປີ 25 ເດ້. ກະບອກນີ້ ໂຕຖັງລົມຫັ້ນຈະໃສ່ເປັນຖັງອາລູ ຖັງລົມຈະໃສ່ເປັນຖັງອາລູ 0.42 ສ່ວນວາວຈະເປັນວາວປັບໃນ ໂຕນີ້ຈະບໍ່ມີວາວປັບນອກ. ແລ້ວກະກ້ອງສ່ອງຫັ້ນກໍຈະໃສ່ເປັນກ້ອງດິສຄັຟເວີຣີ ຄ່ານ້ຳຂອງກ້ອງແມ່ນ 4-16 ຄູນໃຫ້ 42 ເດ້ ເປັນໂຕອອກໃໝ່. ແລ້ວກໍກ້ອງມີເຊັດ ກ້ອງມີໄຟເລັດ ມີທັງສີຟ້າສີແດງ. ເລົາຫັ້ນຈະໃສ່ເປັນເລົາທີເຄຮົງກົງ ເລົາຍາວ 50 ເຊັນ ເລົາເປັນເລົາ 12 ກຽວ. ໂຕເລົາມີຮັບປະກັນໃຫ້ 6 ເດືອນເດ້ ພໍ່ຄ້າມີຮັບປະກັນໃຫ້. ແລ້ວກໍໂຕນີ້ຈະເປັນໂຕທີ່ມີແມັກໃສ່ລູກເດີ ແມັກຈະໃສ່ໄດ້ 11 ລູກນະ ໂຕໂມ່ໃສ່ລູກ. ທາງໄທນີ້ກໍສາມາດພັບໄດ້ດຶງໄດ້ ພັບໄດ້ດຶງໄດ້ ແລ້ວກໍພັບ. ໂຕນີ້ຈະເປັນໂຕຕາຕິໂກ້ນະ. ໂຕນີ້ນ້ຳໜັກຂອງປືນຈະເບົາກວ່າໂຕ MC ກັບ K2 ເດີ ແຕ່ວ່າໂຕນີ້ລາຄາກໍຈະສູງກວ່າໂຕ MC ກັບ K2. ໂຕນີ້ນະງາມ ໂຕນີ້ນະ ງາມແຮງແຫຼະ. ຄົນທີ່ເຂົາເຈົ້າໃຊ້ໂຕນີ້ນີ້ ຮັບປະກັນວ່າບໍ່ຜິດຫວັງແນ່ນອນໂຕນີ້ນະ. ໂຕນີ້ນີ້ປະຢັດລົມເດ້ ໂຕນີ້ນະ. ເວົ້າເລື່ອງປະຢັດລົມນີ້ ໂຕນີ້ຮັບປະກັນໃຫ້ເລີຍໂຕນີ້ນະ. ຕໍ່ໄປຈະເປັນໂຕຕາຕິໂກ້ຄືກັນ ແຕ່ວ່າໂຕນີ້ຈະຕ່າງໂຕກ້ອງສ່ອງກັບໂຕຖັງລົມຫັ້ນນະ ກ້ອງສ່ອງກັບຖັງລົມ. ເຄື່ອງກໍຈະເປັນເຄື່ອງໃໝ່ໆນະ ເຄື່ອງນີ້ບໍ່ໄດ້ຍິງຈັກບາດເດີ. ຫາປະກອບແລ້ວກໍມາຣີວິວໃຫ້ລູກຄ້າເບິ່ງ ເພາະວ່າໂຕນີ້ພໍ່ຄ້າບໍ່ມີເຄື່ອງໄດ້ຈະເປັນເດືອນແລ້ວລະ ຫາກໍມາຣີວິວໂຕນີ້ນະ ເພາະວ່າເຄື່ອງຂາດ ສັ່ງມາບໍ່ໄດ້ ຫາກໍສັ່ງມາ. ໂຕນີ້ກໍເປັນຕາຕິໂກ້ຄືກັນ ແຕ່ວ່າໂຕນີ້ຈະຕ່າງໂຕກ້ອງກັບໂຕຖັງ. ໂຕນີ້ກ້ອງສ່ອງຈະເປັນກ້ອງ BSA ຂະໜາດຂອງກ້ອງແມ່ນ 4-14 ຄູນໃຫ້ 44 ເປັນກ້ອງທີ່ມີຈຸດຈ້ຳ. ແລ້ວກໍຖັງລົມມັນຈະເປັນຖັງຄາບອນ ຖັງຄາບອນ 0.5 ເປັນໂຕໃຫຍ່ສຸດແຫຼະ ແລ້ວກໍນ້ຳໜັກກໍເບົາ ແລ້ວກໍຖ້າວ່າໃສ່ຖັງໂຕນີ້ ເຮົາກໍຈະຍິງໄດ້ຫຼາຍນັດກວ່າ. ເຄື່ອງເປັນໂຕອອກໃໝ່ລ່າສຸດປີ 25 ເດ້ ແລ້ວກໍເປັນ ໂຕນີ້ຮັບປະກັນໃຫ້ລູກຄ້າວ່າເປັນຂອງໄຊງ່ອນແທ້ເດ້ ໂຕນີ້ນະ. ຕາຕິໂກ້ນີ້ ລຸ້ນນີ້ນີ້ ຮັບປະກັນວ່າເປັນຂອງໄຊງ່ອນແທ້ນະ. ເບິ່ງຊຸດຍິງ ໄປຖາມ ຖ້າວ່າລູກຄ້າບໍ່ເຊື່ອວ່າມັນເປັນຂອງໄຊງ່ອນແທ້ ກໍໄປຖາມຫຼາຍໆຄົນ ພໍ່ຄ້າເບິ່ງວ່າ ຊຸດຍິງແບບນີ້ຫັ້ນ ມັນເປັນຂອງໄຊງ່ອນແທ້ບໍ່ຫັ້ນນະ ແບບນີ້. ກະບອກນີ້ກໍຈະໃສ່ເປັນເລົາທີເຄຄືກັນ ເລົາທີເຄຮົງກົງ ເລົາຍາວ 50 ເຊັນ ເລົານີ້ມີຮັບປະກັນໃຫ້ 6 ເດືອນເດ້. ເລົາເປັນເລົາ 12 ກຽວ ເປັນເລົາເຫຼັກ ເລົາເບີ 2 ນະ. ໂຕນີ້ກໍຄືກັບໂຕທີ່ຫາຣີວິວນີ້ ໂຕນີ້ເປັນ ກໍຈະມີແມັກໃສ່ລູກ ທາງໄທນີ້ກໍພັບໄດ້ດຶງໄດ້ນະ. ຕໍ່ໄປຈະເປັນໂຕນີ້ ຫຼາຍຄົນເຂົາຈະເອີ້ນວ່າຟັດຕໍ່ນະ ໂຕຟັດຕໍ່ ໂຕເຟດເຕີນະ. ໂຕນີ້ໄທຈະຕ່າງ ໄທຈະເປັນໂຕໄທຍາວ. ໂຕນີ້ກໍຈະເປັນໂຕຖັງຄາບອນກັບກ້ອງ BSA ກັນ ເປັນໂຕໃໝ່ໆລ່າສຸດເລີຍໂຕນີ້ນະ ອອກໃໝ່ລ່າສຸດເລີຍ. ໂຕນີ້ຖັງລົມຈະເປັນຖັງຄາບອນ ຖັງຄາບອນ 0.5 ເປັນໂຕໃຫຍ່ສຸດ ແລ້ວກໍວາວຫັ້ນຈະເປັນວາວປັບໃນ. ໂຕກ້ອງສ່ອງກໍຈະໃສ່ເປັນກ້ອງ BSA ຂະໜາດເປັນ 4-14 ຄູນໃຫ້ 44 ກໍເປັນກ້ອງຄືດຽວກັບໂຕນີ້ແຫຼະ ຄືດຽວກັບໂຕນີ້. ເລົາກໍຈະໃສ່ເປັນເລົາ TK ຮົງກົງ ເລົາຍາວ 50 ເຊັນ ເລົາ 12 ກຽວ. ເລົານີ້ເປັນເລົາເບີ 2 ເລົາເຫຼັກເດີ້. ເລົານີ້ມີຮັບປະກັນໃຫ້ລູກຄ້າ 6 ເດືອນ. ໂຕອັນນ່າ ເຟດເຕີນີ້ ຖ້າວ່າເວົ້າເລື່ອງອັນນ່າ ນ້ຳໜັກເບົານີ້ ໂຕນີ້ຈະເບົາກວ່າໂຕຕາຕິໂກອີກເດີ້ ເບົາສຸດເລີຍໂຕນີ້ນະ. ແຕ່ວ່າລູກຄ້າມັກໂຕເບົານີ້ຈະເປັນໂຕນີ້ ແຕ່ວ່າເລື່ອງອັນປະຢັດລົມນີ້ຈະບໍ່ທໍ່ໂຕອັນນ່າຕາຕິໂກນະ ເພາະວ່າຫຼາຍໆຄົນລູກຄ້າເຂົາເຈົ້າກໍມັກບໍ່ຄືກັນ. ໂຕນີ້ຈະເປັນໂຕທ້າຍຍາວ ທ້າຍຍາວແບບນີ້ມັນຈະແໜ້ນນະ ແໜ້ນດີ ແລ້ວກໍໂຕທ້າຍນີ້ມັນພັບໄດ້ ແຕ່ວ່າດຶງເຂົ້າອອກບໍ່ໄດ້. ມັນເປັນໂຕທ້າຍຍາວ ພັບແບບນີ້ໄດ້ ພັບສະບາຍເດ້ນະ ພັບແລ້ວກໍຫັນເກັບສຽງອອກກໍສັ້ນລະ. ໂຕນີ້ນີ້ຮັບປະກັນນະ ໃຫ້ລູກຄ້າວ່າໂຕນີ້ນີ້ນ້ຳໜັກນີ້ເບົາສຸດລະ. ໂຕນີ້ກໍຈະມີແມັກໃສ່ລູກເດີ້ ໂຕເຟດເຕີ ໂຕຟັດຕໍ່ຫັ້ນນີ້ເປັນໂຕທີ່ມີແມັກໃສ່ລູກ ມີຕົວລັອກ ລັອກນີ້. ໂຕນີ້ການໃຊ້ງານກໍຈະຕ່າງກວ່າ ຈະຕ່າງໂຕຕາຕິໂກເດ້ ໂຕນີ້ນະ. ລູກຄ້າຫຼາຍໆຄົນເຂົາເຈົ້າໃຊ້ແລ້ວເຂົາເຈົ້າກໍຈະຮູ້ດີ. ລູກຄ້າຄົນໃດສົນໃຈໂຕຕາຕິໂກ ຫຼືວ່າເຟດເຕີ ກັບໂຕ MCK2 ພວກນີ້ກໍແຊັດຫາພໍ່ຄ້າໄດ້ທາງເບີແອັບເດີ້. ດຽວພໍ່ຄ້າຈະບອກລາຍລະອຽດໃຫ້ ລາຄາພໍ່ຄ້າຈະບອກລາຍລະອຽດໃຫ້. ເລື່ອງລາຄານີ້ພໍ່ຄ້າຮັບປະກັນວ່າ ເຄື່ອງພໍ່ຄ້ານີ້ຈະຂາຍຖືກນະ ລູກຄ້າບໍ່ເຊື່ອກໍແຊັດຫາມາເລີຍ. ແລ້ວກໍເຄື່ອງກໍຊ່ວງນີ້ກໍຈະມີເກັບປາຍທາງໃຫ້ລູກຄ້າເດ້. ລູກຄ້າຄົນໃດສົນໃຈກໍສາມາດຕິດຕໍ່ທາງເບີ WhatsApp ສອບຖາມລາຍລະອຽດໄດ້ເດີ້.